to Aruna class. Today you are with me, Ma'am Linda. ສະບາຍດີທຸກໆຄົນເນາະ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນອະລຸນາເດີ. ມື້ນີ້ເຮົາກໍຈະມາຮຽນບົດຮຽນທີ 6 ເນາະ, Listening, Short A Sound and Writing Exit ເນາະ. ໃຫ້ພວກນ້ອງເປີດປຶ້ມໄປໜ້າທີ 30 ຫາໜ້າທີ 31 ແລະ ຕິດຕາມໄປພ້ອມໆກັບແມ່ມໄດ້ເລີຍເດີ. ຢູ່ໜ້າທີ 30 ເນາະ, ຕົວນີ້ຈະເປັນ listening part ຫຼືວ່າການຟັງເນາະ. ຂໍ້ທີ 1 listen and tick. ຢູ່ໃນນີ້ແມ່ມຈະໃຫ້ພວກນ້ອງຟັງທັງໝົດສາມຂໍ້ເນາະ, ເຂົາຈະອະທິບາຍ ບັນຍາຍຫາສິ່ງຂອງນັ້ນໆ, ຈະເວົ້າເຖິງສີ ຫຼືວ່າຮູບຮ່າງລັກສະນະຂອງມັນ. ພວກນ້ອງລອງໄປຟັງເບິ່ງເນາະວ່າແຕ່ລະຂໍ້ເຂົາຈະວ່າແນວໃດ, ແລ້ວເຮົາມາເບິ່ງຄຳຕອບທ້າຍຄລິບພ້ອມກັນ. Pupil 2, Unit 1, page 30. Activity 1, listen and tick. Number 1. Is it purple? Yes. Is it blue? Yes. Is it a teddy? Yes. Number 2. Is it pink? Yes. Is it a doll? No. Is it a boat? Yes. Number 3. Is it white? Yes. Is it a computer? No. Is it a cat? Yes. ເປັນແນວໃດຜ່ານການຟັງເນາະ? ຂໍ້ທີ 1 ເຂົາເຈົ້າເວົ້າວ່າຫຍັງ? ເຂົາເຈົ້າເວົ້າວ່າ Is it purple? ມັນແມ່ນສີມ່ວງບໍ່ເນາະ? ມັນແມ່ນສີມ່ວງ. ແລ້ວເຂົາເຈົ້າຖາມຕໍ່ວ່າ Is it teddy? ມັນແມ່ນຕຸກກະຕາໝີບໍ່ເນາະ? ໂດຍ ມັນແມ່ນ. ແລະ ຂໍ້ທີ 2 ເຂົາເຈົ້າຖາມວ່າ Is it pink? ມັນແມ່ນສີບົວບໍ່ເນາະ? Is it boat? ມັນແມ່ນເຮືອບໍ່ເນາະ? ແລະ ຂໍ້ທີ 3 Is it white? ມັນແມ່ນສີຂາວບໍ່? Is it a computer? ມັນແມ່ນຄອມພິວເຕີບໍ່ເນາະ? ເຂົາເຈົ້າຕອບວ່າ No. ແລະ ບັ້ນທ້າຍເຂົາເຈົ້າບອກວ່າ Is it cat? ແມ່ນ ມັນແມ່ນແມວເນາະ. ຕົວນີ້ກະເປັນຄຳຕອບເນາະ. ຂໍ້ທີ 1 ຈະເປັນ teddy ເນາະ, ຂໍ້ທີ 2 ຈະເປັນ boat ເຮືອສີບົວເນາະ, ແລະ ຂໍ້ທີ 3 ຈະເປັນ cat, white cat ແມວສີຂາວເນາະ. ເຮົາມາເບິ່ງຂໍ້ນີ້. ຂໍ້ນີ້ຢູ່ໃນໜ້າທີ 31 ເນາະ. ໃຫ້ພວກນ້ອງເບິ່ງເນາະ, ຕົວນີ້ແມ່ມຈະປັບເປັນແບບບ້ານ. ໃຫ້ພວກນ້ອງມາເບິ່ງ, ມັນຈະມີທັງໝົດສາມຮູບເນາະ, ໜຶ່ງ ສອງ ສາມ. ຕົວນີ້ເນາະ, ບ່ອນຊ່ອງວ່າງທຳອິດ ໃຫ້ພວກນ້ອງຂຽນສີຂອງມັນ, ສີຂອງມັນໃສ່, ມັນສີຫຍັງ ໃຫ້ພວກນ້ອງຂຽນ Is it a ຫຍັງ, ສີບົວ, ສີບົວກໍຂຽນ pink ໃສ່. ແລ້ວສິ່ງຂອງຕົວນີ້ມັນຫຍັງ ໃຫ້ພວກນ້ອງຂຽນໃສ່, ມັນແມ່ນ teddy ບໍ່, ມັນແມ່ນ car, ມັນແມ່ນ boat ບໍ່, ກໍຂຽນຊື່ຂອງສິ່ງຂອງຕົວນີ້ໃສ່ເນາະ. ຍົກຕົວຢ່າງເຊັ່ນວ່າຕົວນີ້ ຕົວນີ້ເນາະ ເຂົາເຈົ້າຈະເວົ້າວ່າ Is it teddy ແມ່ນບໍ່? ພວກນ້ອງກໍຂຽນ teddy ໃສ່. ຕົວນີ້ເດ້ ມັນສີຫຍັງ ກໍພວກນ້ອງຂຽນໃສ່. ມີທັງໝົດສາມຂໍ້. ແມ່ມຈະຝາກເປັນແບບບ້ານໃຫ້ພວກນ້ອງໄປເຮັດເດີ. ໄປເຮັດແລ້ວ ແລ້ວກໍຖ່າຍຮູບ ແລ້ວກໍສົ່ງໃຫ້ແມ່ມຢູ່ບົນແອັບເນາະ. ໂອເຄ ສຳລັບມື້ນີ້ກໍມີພຽງເທົ່ານີ້. ໃຜທີ່ວ່າບໍ່ເຂົ້າໃຈຈຸດໃດ ສາມາດ inbox ຖາມແມ່ມໄດ້ໂດຍກົງຜ່ານທາງ WhatsApp ໄດ້ເດີ. ຢ່າລືມ ໃຜທີ່ວ່າຍັງບໍ່ທັນໄດ້ສົ່ງແບບບ້ານເກົ່າໆ ຫຼືວ່າຄລິບເກົ່າໆ ກໍໃຫ້ຮີບເຮັດແລ້ວກໍສົ່ງໃຫ້ແມ່ມເດີ. ສຳລັບມື້ນີ້ກໍມີພຽງເທົ່ານີ້. ແລ້ວພົບກັນໃນຄລິບຕໍ່ໄປ. ສຳລັບມື້ນີ້ສະບາຍດີ. ແລ້ວພົບກັນໃໝ່. ບາຍບາຍ.